ທຳພະຜູ້ມີພະເຈົ້າເພິ່ນຕັດໄວ້ລ້ວນແຕ່ຕົງຈິງ ເໝາະແກ່ການເວລາ ທຸກຍຸກທຸກສະໄໝ. ຈະເລີນທຳມານຸສະຕິແລ້ວ ໄດ້ຄວາມສຸກ ເກີດຄວາມສຸກໃນປັດຈຸບັນ ເກີດສະຕິ ເກີດປັນຍາໃນປັດຈຸບັນ ເກີດຄວາມຈະເລີນໃນປັດຈຸບັນຂອງເຮົາ. ສຸສັງ ລະພະເຕ ປັນຍັງ ການຟັງ ຕັ້ງໃຈຟັງດີກໍໄດ້ປັນຍາ. ໃນເລື່ອງຂອງທຳມານຸສະຕິ ກໍຄືການໄດ້ລະນຶກເຖິງພະທຳ ກໍເປັນບົດທີ່ພະຜູ້ມີພະພາກເຈົ້າ ສຳມາສຳພຸດທະເຈົ້າ ເພິ່ນໃຫ້ເຮົາຈະເລີນທຳມານຸສະຕິ ຄືການລະນຶກເຖິງພະທຳ. ສະວາກຂາໂຕ ພະຄະວະຕາ ທຳໂມ ກໍຄືທຳທີ່ພະຜູ້ມີພະພາກເຈົ້ານັ້ນໄດ້ຕັດໄວ້ດີແລ້ວ ເປັນຜູ້ສຶກສາ ແລະ ປະຕິບັດ ຕ້ອງເຫັນໄດ້ດ້ວຍຕົວເອງ ບໍ່ຈຳກັດການເວລາ ຄວນນ້ອມເຂົ້າມາໃສ່ຕົນ ວິນຍູຊົນ ກໍຊິຮູ້ໄດ້ສະເພາະຕົນ. ນີ້ເປັນການທີ່ລະນຶກເຖິງທຳມານຸສະຕິ ກໍຄືນຶກເຖິງພະທຳທີ່ເພິ່ນຕັດໄວ້ດີແລ້ວ. ເໝືອນທຳທີ່ເພິ່ນຕັດໄວ້ດີແລ້ວນີ້ກໍລ້ວນແຕ່ເປັນຄວາມຈິງ ລ້ວນແຕ່ເໝາະແກ່ການເວລາ ລ້ວນແຕ່ດ້ວຍຄວາມອ່ອນໂຍນ ແລ້ວກໍລ້ວນແຕ່ເປັນປະໂຫຍດ ແລ້ວກໍປະກອບໄປດ້ວຍເມດຕາ. ນີ້ຄືທຳທີ່ພະຜູ້ມີພະພາກເຈົ້າທີ່ຕັດໄວ້ດີແລ້ວນະ. ສ່ວນໃດທີ່ບໍ່ເປັນປະໂຫຍດນັ້ນ ພະຜູ້ມີພະພາກເຈົ້ານີ້ເພິ່ນຕັດຖິ້ມເສຍໝົດແລ້ວ. ເອົາແຕ່ສ່ວນທີ່ເປັນປະໂຫຍດ ນັ້ນຄືວ່າ ທຳທີ່ເພິ່ນກ່າວນັ້ນ ທີ່ເພິ່ນເວົ້າໄວ້ກັບລາຊະກຸມານນັ້ນວ່າ ຕ້ອງເປັນຄຳຈິງ ຄຳແທ້ ແລ້ວກໍເປັນປະໂຫຍດ ແລ້ວກໍເປັນທີ່ຮັກຂອງຜູ້ອື່ນ ຫຼືຈິງແທ້ທັງເປັນປະໂຫຍດ ຖ້າຍັງບໍ່ທັນເປັນທີ່ຮັກຂອງຜູ້ອື່ນຢູ່ກໍຕາມ ແຕ່ພະຜູ້ມີພະພາກເຈົ້ານີ້ເພິ່ນຈະເລືອກເວົ້າ ເລືອກກ່າວ ເລືອກສະແດງ ເລືອກເປີດເຜີຍໃນວາຈານັ້ນໃຫ້ເໝາະສົມແກ່ການແກ່ເວລາ ກໍຄືແກ່ເຫດ ແກ່ຜົນ ແກ່ຕົນ ແກ່ປະມານ ແກ່ກາລະເວລາ ແກ່ປະຊຸມຊົນ ແກ່ບຸກຄົນ. ນີ້ກໍເປັນສ່ວນທີ່ຫຼັກທຳທີ່ເພິ່ນຕັດໄວ້ເພື່ອເປັນປະໂຫຍດແກ່ຜູ້ຟັງ ເປັນປະໂຫຍດແກ່ຜູ້ຈະໃຫ້ເກີດຄວາມເຂົ້າໃຈໃນການຟັງ ເພື່ອເປັນປະໂຫຍດໃນການທີ່ຈະໄປເວົ້າສູ່ຜູ້ອື່ນຟັງ ເພື່ອເປັນປະໂຫຍດທີ່ຈະໄປແນະນຳຜູ້ອື່ນໃຫ້ເຂົ້າໃຈ ເພື່ອເປັນປະໂຫຍດທີ່ຈະໃຊ້ໄດ້ທັງເຮົາເອງ ແລະກະໃຊ້ໄດ້ທັງຜູ້ອື່ນ ແລະທັງເປັນປະໂຫຍດໃນພົບປັດຈຸບັນດ້ວຍ ແລ້ວກໍເປັນປະໂຫຍດໃນພົບເບື້ອງໜ້າດ້ວຍ ຫຼືເວລາຕໍ່ໄປ ຕໍ່ໄປ. ນີ້ກໍເປັນປະໂຫຍດ ເພາະວ່າສ່ວນຂອງຫຼັກທຳນັ້ນ ຢ່າງທີ່ເວົ້າວ່າໃນທຳມານຸສະຕິນີ້ ຖ້າເຮົາພາວະນາກໍລະລຶກເຖິງວ່າທຳພະຜູ້ມີພະພາກເຈົ້າຕັດໄວ້ດີແລ້ວ ເປັນຜູ້ສຶກສາປະຕິບັດຕ້ອງເຫັນໄດ້ດ້ວຍຕົວເອງ ບໍ່ຈຳກັດການເວລາ ຄວນເອີ້ນຜູ້ມາເບິ່ງ ຄວນນ້ອມເຂົ້າມາໃສ່ຕົນ ວິນຍູຊົນກໍຊິເລີ່ມຮູ້ໄດ້ສະເພາະຕົນອີກ. ເພາະວ່າທຳພະຜູ້ມີພະພາກເຈົ້ານີ້ ວິນຍູຊົນນີ້ຄືບັນດິດເຂົາຈະບໍ່ຕິຕຽນນະ ເພາະວ່າຜູ້ຮູ້ນັ້ນຈະບໍ່ຕິຕຽນ ເພາະວ່າຄຳເວົ້າຂອງເພິ່ນນັ້ນເປັນຄວາມຈິງ ແລ້ວເວົ້າດ້ວຍວາຈາທີ່ໃຫ້ເກີດຄວາມສາມັກຄີ ແລະກະເວົ້າເປັນວາຈາທີ່ໜ້າຟັງ ມ່ວນຫູ ເກີດຄວາມຮັກຄວາມຜູກໃຈແກ່ມະຫາຊົນ ແລ້ວກະ ຄຳເວົ້ານັ້ນເອີ້ນວ່າມີເຫດມີຜົນ ແລະກະເປັນປະໂຫຍດແກ່ທຸກຄົນ. ນີ້ເປັນລັກສະນະຂອງຄຳເວົ້າທີ່ຢູ່ໃນການເວົ້າຂອງພະຜູ້ມີພະພາກເຈົ້າ. ເໝືອນເພິ່ນຕັດໄວ້ກັບຫຼັກທຳຂອງສະມະນະ ສະມະນະນີ້ພາມ ເຊິ່ງໃນລິກເບື້ອງເທິງ ກໍຄືຕ້ອງຫ້າມທັງອຸບາສົກອຸບາສິການີ້ ບໍ່ເຮັດຄວາມຊົ່ວ ໃຫ້ຕັ້ງຢູ່ໃນຄວາມດີ ອະນຸເຄາະດ້ວຍໃຈອັນງາມ ໃຫ້ໄດ້ຟັງໃນສິ່ງບໍ່ເຄີຍຟັງ ຫຼືບອກທາງສະຫວັນໃຫ້ ບອກທາງແຫ່ງຄວາມດີໃຫ້. ສ່ວນອຸບາສົກອຸບາສິກາ ເພິ່ນນັ້ນກໍເປັນຜູ້ທີ່ມີກາຍທີ່ປະກອບໄປດ້ວຍເມດຕາ, ມີວາຈາທີ່ປະກອບໄປດ້ວຍເມດຕາ, ມີໃຈທີ່ປະກອບໄປດ້ວຍເມດຕາ. ນີ້ຄືລັກສະນະຂອງທຳທີ່ເພິ່ນຕັດໄວ້ລະຫວ່າງກັນ ແລ້ວກະບໍ່ປິດປະຕູ ຄອຍຖ້ວຍມິດສະຖານ. ອັນນີ້ກະເພື່ອຄວາມບໍ່ມີເວນ, ເພື່ອຄວາມບໍ່ມີໄພ, ເປັນທິດອັນກະເສມ, ບໍ່ມີໄພເກີດຂຶ້ນ. ນີ້ນະ ສົມມຸດວ່າເພິ່ນເວົ້າເລື່ອງກັບທິດເບື້ອງເທິງ, ມັນກໍຍັງສາມາດທີ່ຈະໃຊ້ຫຼັກທຳຕົວນີ້ປະຕິບັດຕໍ່ກັນໄດ້. ມັນຈະວ່າທຳພະຜູ້ມີພະພາກເຈົ້າເພິ່ນຕັດໄວ້ລ້ວນແຕ່ຕົງຈິງ ເໝາະແກ່ການເວລານະ ທຸກຍຸກທຸກສະໄໝນະ ຫຼັກທຳກໍຍັງໃຊ້ໄດ້ຕະຫຼອດໄປ. ມັນກໍທຳທີ່ເປັນຝ່າຍກຸສົນຊີ້ນະ ຄັນວ່າສຸດຈະລິດທາງກາຍ, ສຸດຈະລິດທາງວາຈາ, ສຸດຈະລິດທາງໃຈຊີ້ ໃຊ້ຫຼັກທຳຕົວນີ້ກໍໃຊ້ໄດ້ຕະຫຼອດ ທຸກຍຸກທຸກສະໄໝ ທຸກການທຸກເວລາ. ນີ້ເປັນທຳທີ່ເປັນຝ່າຍກຸສົນ. ຖ້າຟັງທຳທີ່ເປັນຝ່າຍອະກຸສົນທີ່ຄວນລະນີ້ ທຸຈະລິດທາງກາຍ, ທຸຈະລິດທາງວາຈາ, ທຸຈະລິດທາງໃຈ. ຄືຄວາມບໍ່ດີທາງກາຍ, ວາຈາ, ໃຈນະ ຄວນລະ. ກໍເພິ່ນກໍໃຊ້ໄດ້ປະໂຫຍດທຸກຍຸກທຸກສະໄໝ ທຸກການທຸກເວລາ. ນີ້ເອີ້ນວ່າທຳທີ່ເພິ່ນຕັດໄວ້ບໍ່ຈຳກັດການ, ບໍ່ຈຳກັດເວລານະ. ແລ້ວພະຜູ້ມີພະພາກເຈົ້ານີ້ເພິ່ນກໍໃຫ້ເຮົາລະຄວາມຊົ່ວນະ ໃຫ້ເຮົາຕັ້ງຢູ່ໃນຄວາມດີ ແລ້ວກໍຊຳລະຈິດໃຈໃຫ້ສະອາດ. ເພາະວ່າຫຍັງ? ເພາະວ່າສ່ວນຖ້າໃຈນີ້ ຖ້າໃຈສະອາດ ການເວົ້າກໍສະອາດທາງວາຈາ, ການເຮັດກໍສະອາດທາງກາຍ. ຖ້າຝຶກໄປໄດ້ໄປເລື້ອຍໆ ກໍການຄິດອີກ ເຮັດກໍສະອາດ ເວົ້າກໍສະອາດ ຄວາມຄິດໄປອີກກໍມີຄວາມສະອາດທັງກາຍທັງວາຈາ ແລ້ວກໍສະອາດທັງໃຈ. ນີ້ເປັນຫຼັກທຳທີ່ເຮັດໃຫ້ເຮົາມີຄວາມສະອາດທັງກາຍ, ມີຄວາມສະອາດທັງວາຈາ, ມີຄວາມສະອາດທັງໃຈ. ຄວາມສະອາດທາງກາຍກໍຄືບໍ່ຂ້າ, ບໍ່ລັກຊັບ, ບໍ່ປະພຶດຜິດໃນກາມ. ຄວາມສະອາດທາງວາຈາກໍບໍ່ເວົ້າຕົວະ, ບໍ່ເວົ້າສໍ່ສຽດ, ບໍ່ເວົ້າຄຳຫຍາບ, ບໍ່ເວົ້າຄຳໂລເລ. ຄວາມສະອາດທາງໃຈຄືບໍ່ໄດ້ຄິດໂລບເອົາຂອງຜູ້ອື່ນ, ບໍ່ໄດ້ຄິດອິດສາພະຍາບາດອື່ນ, ເຫັນຖືກຕາມຄອງທຳ. ນີ້ຄືຄວາມສະອາດທາງໃຈ. ຖ້າມີຫຼັກທຳນີ້ທີ່ມີຄວາມສະອາດ ນີ້ພະຜູ້ມີພະພາກເຈົ້າເປັນເຫດອັນວ່າສຸຄະຕິ. ຄວາມໝາຍວ່າສຸຄະຕິກໍຄືວ່າການໄປນັ້ນທີ່ດີ. ຄວາມໝາຍສຸຄະຕິໃນທີ່ນີ້ກໍໝາຍເຖິງເກີດເປັນມະນຸດ, ເກີດເປັນເທວະດາ ຫຼືສຸຄະຕິອີກອັນໜຶ່ງຄືວ່າຄວາມດີທີ່ເຮົາເຮັດນັ້ນ ມັນຈະປາກົດ, ມັນຈະເກີດຂຶ້ນມາແກ່ເຮົາ. ຄວາມດີທັງຫຼາຍນີ້ ສະນັ້ນພະຜູ້ມີພະພາກເຈົ້າຈຶ່ງວ່າໃຫ້ເຊື່ອການກະທຳ, ເຊື່ອການເຮັດ, ເຊື່ອການເວົ້າ, ເຊື່ອການຄິດ, ການກະທຳທີ່ເຮົາຟັງແລ້ວເກີດສະຕິ, ຟັງແລ້ວເກີດປັນຍາ, ຟັງແລ້ວເກີດຄວາມຮູ້, ຟັງແລ້ວເກີດຄວາມເຂົ້າໃຈ, ຟັງແລ້ວຈົນຮູ້ຕາມຄວາມເປັນຈິງ. ເລື່ອງຂອງ ອະລິຍະສັດສີ່ກໍດີ ເລື່ອງຂອງອະລິຍະມັກມີອົງແປດ ອະລິຍະອັດຖັງກິກະມັກ ຄືທາງທີ່ຈະດຳເນີນໄປເພື່ອເປັນທາງປະຕິປະທາ ເປັນທາງອອກຈາກທຸກ ເປັນທາງອອກຈາກກຳ ເປັນທາງອອກຈາກກາມ ຈາກອາສະວະ ເປັນທາງແຫ່ງຄວາມເປັນໄປເພື່ອຄວາມສິ້ນແຫ່ງຄວາມທຸກທັງຫຼາຍ ກໍໄດ້ໃຊ້ຫຼັກທຳນີ້ເນາະ ນີ້ຄືເຮົາຕ້ອງເດີນທາງຕາມທີ່ພະຜູ້ມີພະພາກເຈົ້າ ໂດຍການຈະເລີນສິນກໍໄດ້ ສະມາທິ ປັນຍາກໍໄດ້ ຫຼືຈະເລີນສະມະຖະວິປັດສະນາກໍໄດ້ ຫຼືຈະເລີນອານາປານະສະຕິກໍໄດ້ ຫຼືຈະເລີນທຳມານຸສະຕິ ທີ່ກ່າວໃນເບື້ອງຕົ້ນ ທຳມານຸສະຕິ ທີ່ຈະເຮັດໃຫ້ເຮົານັ້ນເພີ່ມສະຕິຂຶ້ນມາ ເພີ່ມສະມາທິ ເພີ່ມປັນຍາໄດ້ ເພີ່ມຄວາມພຽນຂຶ້ນມາ ເຮັດໃຫ້ເຮົານັ້ນມີສັດທາໃນພະທຳ ວ່າທຳທີ່ເພິ່ນຕັດໄວ້ດີແລ້ວນີ້ ມັນເໝາະແກ່ການເວລາ ນ້ອມເຂົ້າມາໃສ່ຕົນ ຜູ້ຮູ້ກໍຊິຮູ້ໄດ້ສະເພາະຕົນ. ນີ້ຄືເຮົາມາເຂົ້າໃຈໃນຫຼັກທຳນີ້. ເມື່ອເຂົ້າໃຈຫຼັກທຳນີ້ ມັນຈະເລີ່ມປ່ຽນການກະທຳຂອງເຮົາ, ປ່ຽນທາງໃຈ, ປ່ຽນທາງວາຈາ ແລ້ວກໍປ່ຽນທາງກາຍ. ເພາະວ່າເຫັນໂທດ, ເພາະວ່າການຄິດຜິດກໍມີໂທດຫຼາຍ, ການເວົ້າຜິດກໍມີໂທດ, ການເຮັດຜິດກໍມີໂທດ. ເພາະວ່າມີໂທດ, ມັນເຫັນໂທດຂອງກາຍ, ຂອງວາຈາ, ຂອງໃຈ. ເພາະໂທດຄືໃດ? ຄືມັນນຳຄວາມເດືອດເນື້ອຮ້ອນໃຈເປັນຜົນ, ນຳຄວາມເດືອດເນື້ອຮ້ອນໃຈນີ້ເປັນອານິສົງ. ແລ້ວເຮົາຈະເລີນທຳທີ່ເປັນຝ່າຍກຸສົນ, ຖ້າເຮົາຈະເລີນທຳມານຸສະຕິຢູ່ເລື້ອຍໆ, ຢູ່ເລື້ອຍໆ ກໍໝັ່ນຝຶກການພາວະນາຢູ່ເລື້ອຍໆ, ເລື້ອຍໆ ທີ່ມີເວລາ, ມີໂອກາດທີ່ມັນມີໃຫ້ແກ່ເຮົາ, ເຮົາກໍພະຍາຍາມຈະເລີນເລື້ອຍໆ ຈະເຮັດໃຫ້ມັນນຳມາຊຶ່ງກາຍ ວາຈາ ໃຈນີ້ທີ່ວ່າບໍ່ມີຄວາມເດືອດເນື້ອຮ້ອນໃຈປານ ມັນຈະຕ່າງອອກມາ, ມັນຈະບໍ່ມີຄວາມເດືອດຮ້ອນໃຈ, ຄືມັນຈະມີສຸກເປັນຜົນ, ມີສຸກເປັນກຳໄລ. ຫຼັກທຳເພິ່ນຈະຕັດເປັນລັກສະນະນີ້. ອັນນີ້ເປັນສ່ວນຂອງຫຼັກທຳທີ່ຈະຕ້ອງເຮົາລະນຶກເຖິງ, ລະນຶກເຖິງຢູ່ເລື້ອຍໆ ເລື້ອຍໆ ເພາະວ່າເຮົາຈະມີສັດທາໃນພະທຳ. ເຮົາຈະພ້ອມທີ່ຢາກເອົາໄປປະພຶດ, ເອົາໄປປະຕິບັດ, ເອົາໄປປ່ຽນແປງ ເພື່ອວ່າໃຫ້ມັນເຫັນແລ້ວມັນເກີດປະໂຫຍດໃຫ້ແກ່ເຮົາໃນປັດຈຸບັນ, ເກີດປະໂຫຍດໃນປັດຈຸບັນຂອງເຮົານີ້. ຕອນເຮົາບໍ່ທັນໄດ້ຈະເລີນ, ຕອນເຮົາບໍ່ໄດ້ນຶກເຖິງ, ມັນກະ ຈິດໃຈຂອງເຮົາມັນກະຫວັ່ນໄຫວ, ງ່ອນແງ່ນຄອນແຄນໄດ້ໄວ. ຖ້າເຮົາເມື່ອມາເຂົ້າໃຈທີ່ຈະມີຄວາມໝັ້ນຄົງ, ມີຄວາມໜັກແໜ້ນ, ມີຄວາມບໍລິສຸດທັງກາຍທັງວາຈາໃຈ, ມັນຈະບໍ່ຫວັ່ນໄຫວ, ແຕ່ບໍ່ແມ່ນແຂງກະດ້າງ, ແຕ່ມັນເປັນຄວາມຈິງ, ເປັນຜູ້ທີ່ຢູ່ດ້ວຍຄວາມອ່ອນໂຍນ, ເຫັນເໝາະສົມ, ເໝາະແກ່ການ, ເໝາະແກ່ເວລາ, ແລະຈະເກີດປະໂຫຍດໃຫ້ແກ່ເຮົາ ຜູ້ທີ່ເຮົາມາສຶກສາ, ມາໄດ້ຍິນ, ມາໄດ້ຟັງ, ຈະເລີນທຳມານຸສະຕິແລ້ວ ໄດ້ຄວາມສຸກ, ເກີດຄວາມສຸກໃນປັດຈຸບັນ, ເກີດສະຕິ, ເກີດປັນຍາໃນປັດຈຸບັນ, ເກີດຄວາມຈະເລີນໃນປັດຈຸບັນຂອງເຮົາ, ເຮັດໃຫ້ເຮົານັ້ນມີສະຕິນັ້ນຫຼາຍຂຶ້ນ, ສະຕິຕໍ່ການປະພຶດ, ຕໍ່ການປະຕິບັດໃນຊີວິດປະຈຳວັນຂອງເຮົານີ້, ໃນໜ້າທີ່ໃນການງານຂອງເຮົານີ້, ເຮົາຈະໄດ້ລະນຶກເຖິງທຳມານຸສະຕິແລ້ວ ຈະນຳຄວາມສຸກມາໃຫ້ແກ່ເຮົາ, ຈະນຳຄວາມສຸກໃຫ້ແກ່ຜູ້ອື່ນ, ຊື່ວ່າຮັກຕົນເອງດ້ວຍ ແລະກໍຊື່ວ່າຮັກຜູ້ອື່ນດ້ວຍ, ຊື່ວ່າກະຕັນຍູຕໍ່ພະຜູ້ມີພະພາກເຈົ້າ, ຕໍ່ທຳຂອງພະຜູ້ມີພະພາກເຈົ້າ. ນີ້ກໍເປັນບຸກຄົນທີ່ກະຕັນຍູ ທີ່ເປັນບຸກຄົນທີ່ຫາໄດ້ຍາກໃນໂລກ. ກໍຂໍໃຫ້ເຮົາໄດ້ຕັ້ງໃຈເນາະ ໃນການທີ່ຈະເຂົ້າໃຈເລື່ອງການຈະເລີນທຳມານຸສະຕິ ແລະ ຈະເກີດຄວາມສຸກໃນຊີວິດປະຈຳວັນ ດ້ວຍກັນທຸກທ່ານທຸກຕົນ.